ເລີ່ມວັນທີ 1 ພຶດສະພາ, ຕ່າງດ້າວທີ່ຈະເດີນທາງເຂົ້າໄທຕ້ອງລົງທະບຽນ TDAC ລ່ວງໜ້າ 3 ມື້. ສຳນັກຂ່າວມະຕິຊົນຂອງປະເທດໄທ ລາຍງານວັນທີ 19 ເມສາ 2025, ຮອງໂຄສົກປະຈຳສຳນັກງານນາຍົກກ່າວວ່າ, ສຳນັກງານກວດຄົນເຂົ້າເມືອງກຽມເປີດບໍລິການລະບົບຂອງຕ່າງດ້າວທີ່ຈະເດີນທາງເຂົ້າອອກລາຊະອານາຈັກໄທໃນຮູບແບບດິຈິຕອນ ຫຼື TDAC Thailand Digital Arrival Card ໂດຍບຸກຄົນຕ່າງດ້າວທຸກຄົນຈະຕ້ອງລົງທະບຽນເດີນທາງເຂົ້າລາຊະອານາຈັກໄທທຸກຊ່ອງທາງ, ບໍ່ວ່າຈະເປັນທາງບົກ, ທາງເຮືອ ແລະ ທາງອາກາດ, ຕ້ອງລົງທະບຽນຜ່ານລະບົບອອນລາຍ, ຜ່ານເວັບໄຊ www.tdac.immigration.go.th ແລະ ໃນອະນາຄົດອາດຈະມີບໍລິການໃນຮູບແບບແອັບພລິເຄຊັນ. ທ່ານ ອະນຸກຸນ ຮອງໂຄສົກປະຈຳສຳນັກງານນາຍົກກ່າວເສີມວ່າ, ບຸກຄົນຕ່າງຊາດສາມາດປະກອບຂໍ້ມູນ TDAC ໄດ້ລ່ວງໜ້າ 3 ມື້ ກ່ອນທີ່ຈະເດີນທາງເຂົ້າປະເທດໄທ, ໂດຍຂໍ້ມູນທີ່ຕ້ອງໄດ້ປະກອບມີ ເອກະສານເດີນທາງ, ໜັງສືເດີນທາງ, ຂໍ້ມູນສ່ວນບຸກຄົນ, ຂໍ້ມູນການເດີນທາງ, ທີ່ພັກໃນປະເທດໄທ, ສະຖານະທາງສຸຂະພາບຕາມປະກາດກະຊວງສາທາລະນະສຸກ. ໃນນັ້ນ TDAC ບໍ່ແມ່ນວີຊາ, ແຕ່ເປັນລະບົບບັດຂາເຂົ້າຂາອອກອອນລາຍ ທີ່ພັດທະນາຂຶ້ນເພື່ອອຳນວຍຄວາມສະດວກ ແລະ ສອດຄ່ອງກັບກົດລະບຽບ ແລະ ຄວາມຈຳເປັນໃນຫຼາຍປະເທດ. ວິທີການລົງທະບຽນ TDAC ສຳລັບນັກທ່ອງທ່ຽວຕ່າງຊາດທີ່ຈະເດີນທາງເຂົ້າປະເທດໄທມີຄື 1. ເຂົ້າໄປທີ່ www.tdac.immigration.go.th/arrivalcard ຫຼື ສະແກນ QR Code. 2. ປະກອບຂໍ້ມູນສ່ວນຕົວ ແລະ ຂໍ້ມູນການເດີນທາງຕາມຂັ້ນຕອນ. 3. ສົ່ງແບບຟອມ ແລະ ຮັບອີເມວຢືນຢັນ. 4. ນຳເອກະສານຢືນຢັນ ແລະ ເອກະສານເດີນທາງໄປສະແດງຕໍ່ເຈົ້າໜ້າທີ່ກວດຄົນເຂົ້າເມືອງເມື່ອເດີນທາງຮອດປະເທດໄທ.